ປູກໝາກມ່ວງຫິມະພານຈັກປີມັນຈັ່ງຊິເປັນໝາກເນາະ. ເຊື່ອວ່າຫຼາຍໆຄົນທີ່ວ່າສົນໃຈຢາກປູກ ຫຼືວ່າຄົນທີ່ບໍ່ທັນເຄີຍປູກໝາກມ່ວງຫິມະພານກໍຢາກຮູ້ຄຳຕອບນີ້ເນາະ. ກໍຄືໝາກມ່ວງຫິມະພານນີ້ເປັນຕົ້ນໄມ້ທີ່ວ່າປູກງ່າຍ ແລະກໍໃຫຍ່ໄວເນາະທຸກຄົນ ແລະກໍເປັນໝາກໄວ ທົນແລ້ງເນາະ. ເບິ່ງວ່າຕົ້ນທີ່ວ່າເຮົາປູກນີ້ເນາະ ຕົ້ນນ້ອຍໆ ຍາມແລ້ງນີ້ນ້ຳກໍບໍ່ໄດ້ຫົດເນາະ ນ້ຳກໍບໍ່ໄດ້ຫົດ ມີແຕ່ບົວລະບັດຕັດຫຍ້າຊື່ໆ ນ້ຳກໍບໍ່ໄດ້ຫົດ ແຕ່ວ່າມັນທົນແລ້ງແຮງເນາະ ແລະກໍໃຫຍ່ໄວ. ມັນເປັນຕົ້ນໄມ້ທີ່ວ່າໃຫຍ່ໄວ ແລ້ວກໍແຕກງ່າແຕກແໜງດີ. ມັນເປັນໄມ້ທີ່ວ່າເປັນໄມ້ເນື້ອອ່ອນທຸກຄົນ ບໍ່ແມ່ນເນື້ອແຂງ. ລັກສະນະໝາກມັນກະຊິມີໜ່ວຍຍາວ ແລ້ວກະໜ່ວຍປ້ອມເນາະ ແຕ່ວ່າສິ່ງສຳຄັນກໍຄືໃນມັນເນາະ ໂຕເຮົາຊິເອົາໄປຂາຍກໍຄືໃນມັນນີ້. ສ່ວນວ່າໂຕໃນໂຕສີເຫຼືອງນີ້ ມັນບໍ່ສຳຄັນເນາະວ່າມັນຊິເປັນຮູບຊົງແນວໃດ ແຕ່ວ່າໂຕເຮົາຂາຍແທ້ໆນີ້ແມ່ນໃນມັນເນາະ ກໍເລີຍວ່າຄັດເອົາແຕ່ໃນໃຫຍ່ໆມາປູກ. ສ່ວນວ່າໜ່ວຍໂຕສີເຫຼືອງມັນຊິເປັນໜ່ວຍສັ້ນ ຫຼືວ່າໜ່ວຍຍາວ ຫຼືວ່າເປັນສີແດງກໍບໍ່ສຳຄັນເນາະ ສຳຄັນກໍຄືໃນມັນ. ຕົ້ນໂຕນີ້ກໍອາຍຸ 3 ປີເນາະ 3 ປີຊິເຂົ້າ 4 ປີແລ້ວແຫຼະ. ຕອນນີ້ໝາກຫຼົ່ນເຕັມແຖວພື້ນເລີຍເນາະ. ຕົ້ນກໍບໍ່ໃຫຍ່ປານໃດທຸກຄົນ ກໍຊິປະມານນີ້ເນາະ. ຖືວ່າເປັນໝາກດົກຫຼາຍ ແລ້ວກໍໄດ້ເກັບຜົນຜະລິດຫຼາຍຢູ່ເນາະທຸກຄົນ. ຕົ້ນໝາກມ່ວງທາງຫຼັງນີ້ເນາະ ເປັນຕົ້ນທີ່ວ່າເຮົາປູກໃໝ່ ແລ້ວກໍໄດ້ເກັບໝາກແລ້ວເນາະ. ບາງຕົ້ນກໍໄດ້ເກັບໝາກເນາະ ບາງຕົ້ນກໍບໍ່ທັນໄດ້ເປັນໝາກ ແຕ່ກໍໂອເຄຢູ່. ເຮົາປູກ 3 ປີມັນກໍຊິເລີ່ມເປັນໝາກເນາະທຸກຄົນ. ຖ້າວ່າຕົ້ນໃດມັນສົມບູນເນາະ 3 ປີມັນກໍເລີ່ມເປັນໝາກ ແລ້ວກໍເລີ່ມໄດ້ເກັບຜົນຜະລິດແລ້ວເນາະ. ນີ້ກໍຄືຄຳຖາມທີ່ວ່າຫຼາຍຄົນສົງໄສເນາະ ສຳລັບຄົນທີ່ວ່າບໍ່ເຄີຍປູກໝາກມ່ວງຫິມະພານ ຫຼືວ່າຄົນທີ່ກຳລັງສົນໃຈຢາກປູກໝາກມ່ວງຫິມະພານເນາະ. ແລະຖ້າຫາກວ່າຜູ້ໃດສົນໃຈຢາກໄດ້ແນວພັນໝາກມ່ວງຫິມະພານ ສາມາດທັກເຂົ້າມາທາງຂໍ້ຄວາມໜ້າໂປຣໄຟລ໌ໄດ້ເນາະ.